ໂຄໂລເນວ ຮາແລນ ເດວິດ ແຊນເດີ ຫຼື ຜູ້ພັນແຊນເດີ ຜູ້ທີ່ກໍ່ຕັ້ງຮ້ານອາຫານຟາສຟູດ KFC ທີ່ຂະຫຍາຍສາຂາໄປແລ້ວທົ່ວທຸກມຸມໂລກ, ກັບປະຫວັດການທຳງານທີ່ຖືກຂະໜານນາມວ່າ ເຂົາຄືອະນຸສອນສະຖານແຫ່ງຄວາມລົ້ມເຫຼວ. ສະບາຍດີ, ມື້ນີ້ເຮົາຈະມານຳສະເໜີບາງມຸມຊີວິດການທຳງານຂອງຜູ້ພັນແຊນເດີ ທີ່ກ່ອນຈະມາເປັນຕຳນານເຈົ້າພໍ່ແຫ່ງວົງການອາຫານຟາສຟູດ. ໂຄໂລເນວ ຮາແລນ ເດວິດ ແຊນເດີ ຫຼື ຜູ້ພັນແຊນເດີ ເກີດເມື່ອວັນທີ 9 ກັນຍາ ຄ.ສ. 1890 ທີ່ເມືອງເຮນຣີວິວ ລັດອິນດີແອນາ ສະຫະລັດອາເມລິກາ. ເຂົາເປັນລູກຊາຍກົກ ແລະ ນ້ອງທັງສອງເຂົາຊື່ ວິລເບີນ ເດວິດ ແຊນເດີ ແລະ ມາກາເຣັດ ແອນ ແຊນເດີ. ຄອບຄົວຂອງເຂົານັ້ນໄດ້ຂາດເສົາຫຼັກຜູ້ເປັນພໍ່ໄປຕັ້ງແຕ່ແຊນເດີນັ້ນອາຍຸພຽງ 5 ປີເທົ່ານັ້ນ. ເມື່ອແມ່ເຂົາຕ້ອງໄປທຳງານຫາເງິນລ້ຽງດູຄອບຄົວ, ແຊນເດີກໍຮັບໜ້າທີ່ດູແລນ້ອງໆ, ການຫຸງຫາອາຫານ, ເບິ່ງແຍງດູແລທຸກຢ່າງໃນຄອບຄົວໃນແຕ່ລະວັນ. ແລະ ໂດຍທີ່ແຊນເດີນັ້ນໄດ້ຮຽນຮູ້ວິທີການປຸງແຕ່ງອາຫານມາຈາກຜູ້ເປັນແມ່, ເຮັດໃຫ້ເຂົານັ້ນເກັ່ງໃນດ້ານນີ້ຕັ້ງແຕ່ນ້ອຍ, ຈົນເຂົາສາມາດຊະນະເລີດການແຂ່ງຂັນທຳອາຫານປະຈຳໝູ່ບ້ານ, ໂດຍທີ່ເຂົາອາຍຸພຽງ 7 ປີເທົ່ານັ້ນ. ເມື່ອເວົ້າເຖິງດ້ານອາຫານນັ້ນ, ຝີມືຂອງເຂົານັ້ນແມ່ນບໍ່ເປັນສອງຮອງໃຜ, ແຕ່ໃນດ້ານການຮຽນຂອງແຊນເດີນັ້ນກັບບໍ່ເປັນໄປໄດ້ດ້ວຍດີ, ໂດຍທີ່ເຂົາຈົບພຽງປະຖົມ 6 ເທົ່ານັ້ນ. ເມື່ອອາຍຸ 10 ປີ, ແຊນເດີກໍໄດ້ທຳງານຫາເງິນຄັ້ງທຳອິດທີ່ຟາມໄກ່ບ້ານ ດ້ວຍເງິນ 20 ດອນລາຕໍ່ເດືອນ. ແລະ ຕໍ່ມາແຊນເດີກໍໄດ້ມີພໍ່ລ້ຽງ, ແຕ່ເຂົາກັບບໍ່ລົງຮອຍກັບພໍ່ລ້ຽງ, ເຂົາຈຶ່ງໄດ້ອອກຈາກບ້ານ ແລະ ນັ້ນຄືຈຸດເລີ່ມຕົ້ນຂອງການທຳງານຫຼາຍສິ່ງຫຼາຍຢ່າງຂອງເຂົາ, ເຊັ່ນ ພະນັກງານດັບເພີງ, ຄົນຂາຍປະກັນ, ເດັກສົ່ງໄປສະນີ ແລະ ອາຊີບອື່ນໆອີກ. ແຕ່ຊີວິດຂອງເຂົາກໍຍັງບໍ່ມີຫຍັງດີຂຶ້ນ. ຕໍ່ມາແຊນເດີກໍໄດ້ແຕ່ງງານກັບໂຈເຊຟິນ ຄິງ ແລະ ມີລູກດ້ວຍກັນໜຶ່ງຄົນ. ເຂົາຫວັງທີ່ຈະເລີ່ມຕົ້ນຊີວິດໃໝ່, ແຕ່ເຂົາກັບຖືກໄລ່ອອກ ເພາະເຂົາທຳງານນອກຄຳສັ່ງຂອງເຈົ້ານາຍ. ເຮັດໃຫ້ແຊນເດີມີຄວາມຄຽດກັບຊີວິດ, ມີຄວາມເສົ້າກັບຊີວິດ, ເພາະວ່າຊີວິດຂອງເຂົານັ້ນພົບແຕ່ຄວາມລົ້ມເຫຼວມາຊ້ຳໆ ແລະ ກໍຕ້ອງເຈັບຊ້ຳນ້ຳໃຈໄປອີກ ເມື່ອພັນລະຍາສຸດທີ່ຮັກຂອງເຂົາໄດ້ຫອບລູກໜີຈາກເຂົາ. ຕໍ່ມາແຊນເດີໄດ້ໄປງໍພັນລະຍາໃຫ້ກັບມາຢູ່ກິນກັບເຂົາອີກຄັ້ງ ແລະ ມີລູກດ້ວຍກັນອີກສອງຄົນ. ແລະ ເຂົາກໍໄດ້ໂຊສັກກະຍະພາບໂດຍການຕົກງານສີ່ຄັ້ງລຽນຕິດ, ເຮັດໃຫ້ພັນລະຍາຂອງເຂົານັ້ນຫອບລູກໜີເປັນຄັ້ງທີສອງ ແລະ ຍັງຂຽນຈົດໝາຍທຳນອງວ່າ ເຂົານັ້ນດີບໍ່ພໍທີ່ຈະມາລ້ຽງດູພັນລະຍາ ແລະ ລູກໆ, ຍິ່ງຢູ່ຊີວິດກໍຍິ່ງອັບຈົນ. ແຊນເດີຮູ້ສຶກໝົດຫວັງ, ໝົດຫົນທາງ, ເປັນຄົນທີ່ຕົກງານ, ໃຊ້ຊີວິດໄປວັນໆ. ແຕ່ເມື່ອເວລາຜ່ານໄປ, ເມື່ອເຂົາຄິດຮອດລູກສາວຂອງເຂົາແຮງ, ແຊນເດີຈຶ່ງຄິດຫາທາງທີ່ຈະກໍ່ເຫດລັກພາຕົວລູກສາວ ແລະ ເຂົາໄດ້ວາງແຜນໄວ້ຢ່າງດີຢ້ຽມ ແລະ ເຂົາຄິດແລ້ວວ່າຈະທຳໃຫ້ມັນສຳເລັດ. ເມື່ອເຖິງເວລາ, ເຂົາກໍອອກໄປດັກລູກສາວຢູ່ຕົ້ນໄມ້ໃຫຍ່ ໄກກັບເຮືອນຂອງພັນລະຍາຂອງເຂົາ. ແຕ່ແຜນການຂອງເຂົາກັບລົ້ມເຫຼວບໍ່ເປັນທ່າ, ເພາະວ່າລູກສາວນັ້ນບໍ່ຍ່າງຜ່ານມາເລີຍ. ແມ້ແຕ່ເຂົາຄິດທີ່ຈະກໍ່ເຫດ, ເຂົາກໍຍັງລົ້ມເຫຼວ. ແຕ່ກໍຖືວ່າເປັນສິ່ງທີ່ໂຊກດີ, ເພາະເຮັດໃຫ້ເຂົານັ້ນບໍ່ຕ້ອງກາຍເປັນໂຈນ. ເມື່ອອາຍຸ 40 ປີ, ເຂົາກໍໄດ້ໄປສະໝັກງານຢູ່ຮ້ານອາຫານ, ແຕ່ກໍມີເງິນພໍປະທັງຊີວິດ. ເມື່ອຮອດໄວກະສຽນ, ເຂົາໄດ້ຮັບເງິນຈາກປະກັນສັງຄົມ 105 ດອນລາຕໍ່ເດືອນ. ແນ່ນອນ, ປະເທດທີ່ມີຄ່າຄອງຊີບສູງ, ເງິນເທົ່ານັ້ນແມ່ນບໍ່ພໍໃຊ້ສຳລັບເຂົາ. ແລະ ເຂົາໄດ້ນຶກເຖິງປະນິທານທີ່ເຂົາໄດ້ຕັ້ງເອົາໄວ້ໃນຫຼາຍປີກ່ອນວ່າ ຖ້າຮອດອາຍຸ 60 ແລ້ວ, ຊີວິດເຂົາຍັງບໍ່ມີຫຍັງດີຂຶ້ນ, ຊີວິດເຂົາຍັງອາໄສເບ້ຍລ້ຽງຈາກລັດຖະບານ, ເຂົາຍອມຕາຍຈະດີກວ່າ. ເຊິ່ງຕອນນີ້ນັ້ນ ແຊນເດີກໍກາຍເປັນໄປຕາມນັ້ນ. ເຂົາເປັນພຽງຄົນແກ່ໆຄົນໜຶ່ງທີ່ໃຊ້ຊີວິດໄປວັນໆ ພໍຮອດມື້ສຸດທ້າຍຂອງຊີວິດເທົ່ານັ້ນ. ແຊນເດີຕັດສິນໃຈທີ່ຈະຂ້າຕົວຕາຍ. ເຂົາໄດ້ຈັບສໍ ແລະ ເຈ້ຍແຜ່ນໜຶ່ງ, ຍ່າງໄປທີ່ກ່ອງຮົ່ມໄມ້ດ້ວຍຄວາມສະຫງົບ ເພື່ອໄປຂຽນຈົດໝາຍ ແລະ ພິນັຍກຳລາຕາຍ. ແຕ່ພໍໄປຮອດ, ແທນທີ່ແຊນເດີນັ້ນຈະຂຽນພິນັຍກຳ, ຄືກັບມີສິ່ງທີ່ມາດົນໃຈໃຫ້ເຂົານັ້ນຂຽນສິ່ງທີ່ເຂົາຢາກໄດ້, ຂຽນສິ່ງທີ່ເຂົາຢາກເປັນໃນຊີວິດ. ປາກົດວ່າໃນຊີວິດຂອງເຂົານັ້ນຍັງບໍ່ທັນເຮັດຫຍັງສຳເລັດເປັນຊິ້ນເປັນອັນນຳຄົນອື່ນເລີຍ. ເຂົາເລີຍຕັດສິນໃຈລອງມັນອີກຄັ້ງ. ເຂົາໄດ້ນັ່ງຄິດ ແລະ ຖາມຕົວເອງຊ້ຳໄປຊ້ຳມາວ່າ ເຂົາເຮັດຫຍັງໄດ້ແດ່ໃນຊີວິດ. ປາກົດວ່າສິ່ງທີ່ເຂົາສາມາດທຳໄດ້ດີ ແລະ ດີກວ່າຄົນອື່ນນັ້ນຄືອາຫານ. ຕໍ່ມາແຊນເດີກັບບ້ານແລ້ວໄປຢືມເງິນຢູ່ທະນາຄານໃນເມືອງ, ສົມທົບກັບເງິນປະກັນສັງຄົມຈາກລັດຖະບານ, ລວມແລ້ວປະມານ 190 ໂດລາ. ຈາກນັ້ນເຂົາໄປຊື້ກ່ອງເປົ້າ, ໄກ່ ແລະ ອຸປະກອນທີ່ຈຳເປັນ ແລ້ວເຂົາກັບມາບ້ານ ແລ້ວແຊນເດີກໍທອດໄກ່ໂດຍສູດພິເສດຂອງເຂົາ ທີ່ເຂົາໄດ້ຄິດຄົ້ນໄວ້ຕັ້ງແຕ່ຫຼາຍປີທີ່ຜ່ານມາ ແລ້ວນຳໄປຂາຍຕາມບ້ານໃນເມືອງ. ປາກົດວ່າເຂົາຂາຍໄດ້, ມີຄົນນິຍົມກິນໄກ່ທອດຂອງເຂົາ, ເຮັດໃຫ້ທຸລະກິດຂອງເຂົານັ້ນຂັບເຄື່ອນ ແລະ ເຕີບໂຕ. ແລ້ວເຂົາກໍໄດ້ເປີດຮ້ານໃນທີ່ສຸດ, ເປັນຮ້ານທີ່ໃຫຍ່ສົມຄວນ ແລະ ມີນັກຊິມຊື່ດັງທີ່ມາຊິມຮ້ານຂອງເຂົາອີກດ້ວຍ. ເຂົາໄດ້ກ່າວວ່າ ນີ້ຄືຮ້ານອາຫານທີ່ບໍ່ຄວນພາດປະຈຳເມືອງ, ເຮັດໃຫ້ຮ້ານຂອງແຊນເດີນັ້ນເປັນທີ່ຮູ້ຈັກຫຼາຍຂຶ້ນ. ຕໍ່ມາຮ້ານອາຫານກໍເລີ່ມປະສົບບັນຫາ ເນື່ອງຈາກເສັ້ນທາງຫຼວງທີ່ຕັດຜ່ານນັ້ນຢູ່ໄກ, ເຮັດໃຫ້ທຳເລຂອງຮ້ານນັ້ນບໍ່ຄ່ອຍດີ, ຄົນມາກິນກໍໜ້ອຍລົງ. ນັ້ນຈຶ່ງເຮັດໃຫ້ເຂົານັ້ນຫັນປ່ຽນຈາກທຸລະກິດອາຫານ, ເຂົາຕັດສິນໃຈມາຂາຍແຟຣນໄຊ. ແຕ່ການຂາຍແຟຣນໄຊນັ້ນມັນບໍ່ງ່າຍເລີຍ ແລະ ຂ້ອຍໃຫ້ເດົາວ່າເຂົາຕ້ອງໄດ້ເດີນທາງໄປເຈລະຈາເພື່ອຂາຍແຟຣນໄຊ ແລະ ເຂົາຕ້ອງຖືກປະຕິເສດຈັກຄັ້ງ? ປະມານ 100 ຄັ້ງ, ປະມານ 500 ຄັ້ງ ຫຼື ປະມານ 1000 ຄັ້ງ? ໃຫ້ເຈົ້າລອງຄອມເມັນໃຕ້ຄລິບເນາະ. ຂໍສະເຫຼີຍ, ແຊນເດີຕ້ອງໄດ້ເດີນທາງໄປເຈລະຈາເພື່ອຂາຍແຟຣນໄຊ ແລະ ກວ່າທີ່ຈະມີຄົນຊື້ແຟຣນໄຊຂອງເຂົານັ້ນ, ເຂົາຕ້ອງໄດ້ຖືກປະຕິເສດ 1009 ຄັ້ງ. ແມ່ນແລ້ວ, 1009 ຄັ້ງ. ແລະ ໃນຄັ້ງທີ 1010 ນັ້ນເອງ ຄືຈຸດເລີ່ມຕົ້ນຂອງຕຳນານເຈົ້າພໍ່ວົງການອາຫານຟາສຟູດ Kentucky Fried Chicken ທີ່ຂະຫຍາຍອານາຈັກໄປແລ້ວທົ່ວທຸກມຸມໂລກ. ຮາແລນ ເດວິດ ແຊນເດີ ເສຍຊີວິດໃນວັນທີ 16 ທັນວາ 1980 ດ້ວຍອາຍຸສະເລ່ຍ 90 ປີ. ເມື່ອຂ້ອຍໄດ້ຟັງປະຫວັດຂອງຜູ້ພັນແຊນເດີແລ້ວ, ຂ້ອຍໄດ້ມີຄຳຖາມ. ຄຳຖາມນັ້ນກໍຄື, ເຈົ້າເຄີຍຖາມຕົວເອງບໍ່ວ່າ, ກ່ອນທີ່ເຈົ້າຈະລົ້ມເລີກນັ້ນ, ເຈົ້າລົ້ມເຫຼວມາຈັກຄັ້ງ? ເຈົ້າເຄີຍຕັ້ງໃຈເຮັດບາງສິ່ງບາງຢ່າງແບບເອົາເປັນເອົາຕາຍບໍ່? ແລ້ວພໍເຮັດດົນໆໄປ, ຄວາມຕັ້ງໃຈເຫຼົ່ານັ້ນມັນກໍຫາຍໄປ. ຈັກເທື່ອແລ້ວທີ່ເຮົາລົ້ມເລີກ ແລ້ວເຮົາໂທດຄົນອື່ນວ່າ ຍ້ອນອັນນັ້ນອັນນີ້, ຍ້ອນພໍ່ແມ່ກີດກັນ, ຍ້ອນອຸປະກອນບໍ່ພໍ, ຍ້ອນງົບປະມານບໍ່ມີ, ຍ້ອນຄົນອື່ນນິນທາ, ຍ້ອນຄົນອື່ນດູຖູກ, ສາລະພັດເຫດຜົນທີ່ເຮົານັ້ນນຳຫາມາອ້າງ. ມັນເຖິງເວລາແລ້ວທີ່ເຮົານັ້ນຈະຕ້ອງໂທດຕົວເອງ. ມັນເຖິງເວລາແລ້ວທີ່ເຮົານັ້ນຢຸດຫາຂໍ້ອ້າງໃຫ້ກັບຕົວເອງ. ເຮົາອາດຈະລົ້ມເຫຼວ 99 ຄັ້ງ, ແຕ່ໃນຄັ້ງທີ 100 ເຮົາອາດຈະສຳເລັດກໍໄດ້. ຮາແລນ ແຊນເດີ Speak Plus ແຮງບັນດານໃຈ ສ້າງໄດ້ດ້ວຍຕົວເອງ.